ຄ່ອຍໆເດີ ເປັນຄືນ ເຊັດ ເຊັດ ບໍ່ຈອດກໍຈອດກໍເດີ. ນ້ຳຫຼາຍບໍ່ທາງພຸ້ນກະ? ໄປໄດ້ເນາະ. ເຈົ້າໄປເດີ ເອົ້າ ເລື້ອຍ ເຈົ້າຖືສັ່ງເດ້ ພາໄຊ ພາໄຊ. ນ້ຳຫຼາຍບໍ່ທາງພຸ້ນ? ມີແຕ່ຢູ່ນີ້ເນາະ. ໄປເລາະເບິ່ງນ້ຳ. ໄປໄດ້ຢູ່ທຸກຄົນເດ້. ນ້ຳກໍໄມ່ໄດ້ແຫ້ງເບິດເລີຍນີ້ ເສັ້ນທາງຕາແດວແກ້ງກໍເດີ ນ້ຳລົດລົງແລ້ວ ລົດຈັກສາມາດໄປໄດ້ເນາະ ແຕ່ວ່າພວກລົດ PCX ລົດອັນຄິກ ລົດອັນນີ້ນີ້ ກະຊິຍາກແດ່ຈັກໜ້ອຍເດີ ມັນມີບ່ອນເລິກແດ່ນະ ກາຍໂຄລົງມາມັນຊິເລິກຢູ່ບ່ອນນັ້ນ ແຕ່ວ່າແຖວນີ້ຫັ້ນຊິຕື້ນຢູ່ ໄປໄດ້ຢູ່ແຖວນີ້ ລົດໄຖເຮົາກໍໄປສະບາຍ ວ່າເຮົາກໍໄປໄດ້ຢູ່ນີ້ ໄປຢູ່ ກໍຖືວ່າໄປໄດ້ຢູ່ເນາະ ເບິ່ງກັນເນາະ. ອັນລະຈັນເຮົານີ້ໄປບໍ່ໄດ້ ຕາຍ. ມື້ນີ້ກໍຂຶ້ນລົດແລ້ວເດີເນາະ ຊິໄປສົ່ງເຂົາແມ່ເຖົ້າຫັ້ນແຫຼະທຸກຄົນ ບ່າວມີເພິ່ນໄປສົ່ງນຳກັນເນາະ ພໍດີວ່າບ່າວບາງກັບບ່າວມີໄປສົ່ງເຂົາແມ່ເຖົ້າຢູ່ກະໄນພຸ້ນແຫຼະ ນີ້ເຫັນບໍ່ ເອົາຜ້າກັ້ງໄວ້ ຝົນຕົກແຮງໆ ພີ່ໆ ທຸກຄົນເອີຍ ຝົນຕົກແຮງຫຼາຍ ເຮັດໃຫ້ແບບປຽກເລີຍນະທຸກຄົນ ເຮັດໃຫ້ປຽກເລີຍ. ຕອນນີ້ກໍກຳລັງພາກັນລຸຍນ້ຳຢູ່ ບໍ່ຮູ້ວ່ານ້ຳແກ້ງນີ້ຊິລົງແລ້ວບໍ່ ຫຼືວ່າຈັ່ງໃດ ແຕ່ວ່າບ່າວນົງເພິ່ນໄປກ່ອນລະ ແລ້ວເຮົາໄປຕາມຫຼັງ ທາງກໍເປື້ອນຄືເຫັນນີ້ແຫຼະ ລຸຍນ້ຳລຸຍຂີ້ຕົມໄປເລີຍ ເພື່ອຊິຮອດນະພີ່ທຸກຄົນ ທຳໃຈນະ ທາງບ້ານເຮົາ ເຈົ້າ ເຈົ້າ ທາງບ້ານ ຕ້ອງລຸຍ ລຸຍເພື່ອຮອດຈຸດໝາຍປາຍທາງເນາະ. ນ້ຳຝົນກັນແກ້ງ ນ້ຳແກ້ງບໍ່ລອຍໄດ໋ ຂີ່ເຮືອໄດ໋ ໄປ ໄປ. ເຊົ້ານີ້ຂີ່ບ່ອນເຮືອນແມ່ເຖົ້າອັນນີ້ລົດລົ້ມ ເຮົານີ້ແຫຼະ ບຶ້ມ ໂອ້ຍ ຂີ່ຢູ່ດີໆໄດ໋ ບັດມາຊິຂາມານະມາຈົບດີຢູ່ ບັດຂາກັບນີ້ ບັດນີ້ມັນໄຫຼເລີຍ ທາງໜ້າໄຫຼກ່ອນ ໂອ້ຍ ວ່າ ເຄິ່ງກໍໄມ່ຢູ່ ໄຫຼເລີຍ ມັນໄຫຼຊະ ບຶ້ມເລີຍແຫຼະ ໄປແຕ່ຂີ່ໄມ່ໄຫວ ລົດ CPX ເຮົາ CPX ເຮົາຫັ້ນແຫຼະ ມັນຂີ່ໄວນີ້ໝຸ່ນອຸ້ຍໆ. ທຸກຄົນ ເບິ່ງກະອາກາດກະຄຶ້ມຟ້າຄຶ້ມຝົນຢູ່ ມັນມາເປັນບາງຊ່ວງນະ ປະມານຢູ່ 20 ນາທີມັນມາເທື່ອໜຶ່ງ 20 ນາທີມັນມາເທື່ອໜຶ່ງ ທຸກຄົນ ຝົນນະ ຖ້າມັນມາເທື່ອໜຶ່ງກະຄືປຽກນະ ເຂົາວ່າຕະຫຼາດນ້ອຍກະແລ່ນໄດ້ແລ້ວວ່າ ແລ່ນມາຕັ້ງແຕ່ແກ້ງກອກ ເມືອງຈຳພອນ ບ່ອນນ້ຳຖ້ວມຫັ້ນນະທຸກຄົນ ແຕ່ເຮົາກະຊິມາເບິ່ງຕົວຈິງອີກວ່າເປັນຈັ່ງໃດຫັ້ນນະ ວ່າໄປໄດ້ອີ່ຫຼີບໍ່ເນາະ ນ້ຳລົງຮອດໃສແດ່ແລ້ວເນາະ. ພີ່ໆທຸກຄົນກໍມາເບິ່ງນຳກັນ ນ້ຳຖ້ວມກໍຖືວ່າເປັນຖ້ວມໃຫຍ່ເລີຍນະ ຢູ່ປະເທດລາວຄັ້ງນີ້ຫັ້ນເນາະ ເພາະວ່າໃນຮອບ 5 ປີກໍວ່າໄດ້ເນາະ. ຝົນມັນມາແຮງເນາະ ມາແຮງກັບນ້ຳເຂື່ອນກໍຫຼາຍ ເຮັດໃຫ້ແບບມັນນ້ຳຫຼາຍເລີຍ ເອົານຳບໍ່ທັນ ບາງຄົນກໍຮົບເຄື່ອງຮົບຂອງບໍ່ທັນກໍປຽກເນາະ ງົວຄວາຍເປັດໄກ່ ປົບອຶກກະທຶກເລີຍ. ດີແຕ່ວ່າບ້ານບ່າວບ້າງນີ້ດິນສູງ ດິນສູງ ເຫັນບໍ່ ເຂົ້າເຂົາຂຽວງາມ ແຖວນີ້ບໍ່ມີນ້ຳຖ້ວມ ຫານ້ຳ ຖ້ວມບ້ານບ່າວບ້າງ ໂອ້ຍ ແຮງລຳບາກ ບໍ່ມີຮອດເຂົ້າຊິກິນເນາະ ແຕ່ນີ້ກໍເປີດເດ້ເຮົາວ່າເນາະ. ເພາະວ່າມັນຫຼາຍວັນເດ້. ມັນຫຼາຍວັນ. ສາມສີ່ມື້ນີ້ເປື່ອຍນະທຸກຄົນ. ອັນນີ້ກະ ຄັນຝົນເພິ່ນບໍ່ຕົກ ໃຫ້ຈັກປະມານຈັກຊົ່ວໂມງໜຶ່ງຊະ ໃຫ້ແມ່ເຖົ້າເພິ່ນຂີ່ເຮືອໃຫ້ຜ່ານບ່ອນທີ່ມັນຈຸດອັນຕະລາຍທີ່ສຸດນະທຸກຄົນ ກໍຄືພວກນ້ຳແກ່ງຫັ້ນແຫຼະ ເພາະວ່າແມ່ນ້ຳໃຫຍ່ ແລ້ວກະຢ້ານແດ່ທຸກຄົນເອີຍ ໃຫ້ເພິ່ນຂີ່ແບບອັນນັ້ນທີ່ສຸດເນາະ. ໃຫ້ເພິ່ນໄປ ແລ້ວໄປເຮົາກະຂຶ້ນເຮືອຄືກັນບໍ່? ແກ່ຂຶ້ນເຮືອເລີຍ. ແກ່ຂຶ້ນເຮືອເລີຍ. ນີ້ຄືມີແພເດ້ເນາະ. ມີແພນີ້ເອົາຂຶ້ນແພເລີຍ ຂຶ້ນບັກເລີຍ. ລຳບາກ ຍາມໄປຍາມມາກະຄືວ່າແຫຼະທຸກຄົນເອີຍ ສ່ຳຕັດຂາດ ສ່ຳຢູ່ເກາະເລີຍນະ ເພາະວ່າມັນນ້ຳອ້ອມເໝິດທີບເລີຍນະ ໄປໃສກະອາໄສແຕ່ເຮືອເນາະ. ລົດນີ້ຖືວ່າໄດ້ກະໄດ້ໃຊ້ແຕ່ຢູ່ໃນເກາະໃນດອນເລີຍ. ນີ້ແບບນີ້ແຫຼະດິນຢູ່ເຮືອນແມ່ເຖົ້າອະ ດິນຕ້ອງເອົາພະລາດ ມັນໄຫຼເລີຍເດ້. ແບບນີ້ຫັ້ນມັນພະລາດ. ແບບຝົນຕົກກໍແຫ້ງ ພໍດີມັນປຽກໆນະ. ພໍດີມາພະລາດ. ເດ້ ມາອີກແລ້ວເດ້ນີ້ ຝົນນີ້ ຝົນມາອີກແລ້ວທຸກຄົນເດີ ແບບຕຽມປຽກຕະຫຼອດນະ ພ້ອມປະເຊີນໜ້າກັບມັນເລີຍນະນີ້. ບໍ່ກະດາວໄວ້ໄດ້ເນາະ. ອັນນີ້ກໍຄືເຮົາມາຮອດສີ່ແຍກຕາແລວແລ້ວເດີ. ປີ້ງໄກ່ເດີ ແມ່ຄ້າຂາຍປີ້ງໄກ່. ມາ ເຈົ້າຄືມີໄປຂາຍບ່ອນນ້ຳຫຼາຍໆ ຮະ? ມັນລົງແລ້ວ. ເອົາອີກແລ້ວ ລົງແລ້ວບໍ່? ໄປໄດ້ແລ້ວເນາະ. ເຫັນລົດເຂົາໄປແລ້ວບໍ່? ຜູ້ສາວເນາະ ຜູ້ສາວກໍຈະໄປອີກແລ້ວ. ໂອ້ ຄືມີທ່າກັນແໜ້ນວ່າກໍໄດ້. ຮອດບ້ານຕາແລວເລີຍ ເພິ່ນໄປທ່າຢູ່ໂຄພຸ້ນ. ແຕ່ແມ່ຫົວເຂົາຊິມາຕອນໃດ? ສົ່ງແມ່ເຖົ້າ. ມັນອັນນັ້ນບໍ່? ສົ່ງແມ່ເຖົ້າ. ເມືອນຳເຮືອບໍ່? ໄປນຳເຮືອບໍ່ ຫຼືວ່າຈັ່ງໃດ? ບໍ່ ລົດໂດຍສານເຂົາແລ່ນ. ເຂົາແລ່ນ. ຕອນນີ້ກໍຄືມາສົ່ງກັບບ້ານ ກັບປະເທດເລີຍ. ວ້າ ຮະ ແຊບບໍ່? ຮະ ມີແຊບ? ກິນບໍ່ຫອມ? ເອີຍ ຢ່າວ່າແຊບຊະເນາະ. ໄດ້ກັບແລ້ວທຸກຄົນເນາະ. ໄປ ຕອນນີ້ກໍຄືເພິ່ນຊິໄດ້ກັບ ມາສົ່ງນ້ອງເພິ່ນເນາະ. ໂດຍສານເມືອງຊົນເພິ່ນແລ່ນຢູ່ບໍ່ດຽວນີ້ ຫຼືວ່າແນວໃດເນາະ? ຕອນນີ້ແມ່ນຢູ່ຕາແລວເນາະ. ນີ້ວ່າ ເພາະວ່າມີໄດ້ເບີໂດຍສານຫັ້ນນະ ຖ້າຢູ່ສີ່ແຍກຕາແລວນະ ເພິ່ນເລີຍຮູ້ຈັກແດ່ກໍບອກແດ່ເດີ ວ່າເພິ່ນແລ່ນອອກຈັກຊົ່ວໂມງເນາະ. ຕອນນີ້ແມ່ນເວລາ 8 ໂມງ 10 ນາທີເນາະ. ໄປຖ່າຍຄລິບເນາະ ກໍລອງເບິ່ງວ່າເພິ່ນຊິອອກ ເພິ່ນມີລົດແລ່ນບໍ່ ຫຼືວ່າຈັ່ງໃດເນາະ. ເຮົາກະຍັງຖ້າເບິ່ງຢູ່ ເຮົາກະຈະຫາຍແພງຕິເນາະ. ປົກກະຕິ 5,000 ເນາະ. ໄດ້ຢູ່ດອກ. ປົກກະຕິ 5,000. ຖ່າຍຄລິບໄດ້ຊື້ຂະໜົມຊ່ອຍ. ຖ່າຍໄດ້ບໍ່ລະ? ຖ່າຍໄດ້ຢູ່ບໍ່? ຖ່າຍໄມ່ໄດ້ນະ. ຕາຍແລ້ວ ຖ່າຍໄມ່ໄດ້ກໍໄມ່ໄດ້ຊື້ຂະໜົມແລ້ວຈ້ະ. ລົດໃຜ? ຈັກແລ້ວ ຈັກລົດໃຜ. ມັນມີລົດຕູ້ແລ່ນຢູ່ເຫຼືອວະ? ໄປແລ້ວບໍ່ນີ້? ໄປແລ້ວບໍ່ນີ້? ໄປແລ້ວເດີ. ໂອ້ ເອົາ ບາຍບາຍ ບາຍບາຍ. ໄປແລ້ວ ໄປແລ້ວ. ອັນນີ້ເດ້ ໄມ່ໄດ້ໄປນຳເຂົານະ. ບໍ່ໄດ້ໄປອີກແລ້ວ. ອ້າວ ໝໍນີ້ວ່າຊິໄຫ້ແລ້ວເພິ່ນຜູ້ນີ້. ບໍ່ຕ້ອງໄຫ້ ຊິໄຫ້ເຮັດຫຍັງ? ຈະໄປກໍໄປ. ບໍ່ແມ່ນ. ໂອ້ ເອົາ ບາຍບາຍ ລອຍ ບາຍບາຍ. ຄັກໆໆໆ. ເດີ ຊຸບເປີລົດເດີ ຈະໄດ້ຖ້າເອົາເດີ ມາບ້ານມາເຮືອນກໍເດີ ເຮັດເດີ. ໄປໆໆ ໂຊກດີ ໂຊກດີ. ໄປແລ້ວຢ່າລືມທາງເດີ. ໄດ້ຂີ່ລົດຮອດອັນນັ້ນຮຽບຮ້ອຍທຸກຄົນ ໄດ້ຂີ່ລົດໂດຍສານແລ້ວບາດນີ້. ໄປເດີ ບາຍບາຍເດີ ຂ້ອຍກໍໄດ້ ແມ່ນ. ໂອ້ຍ ທຸກຄົນ ຕອນນີ້ແມ່ນນ້ຳລົງແລ້ວເດີ ຕອນນີ້ເດີ. ນ້ຳຖືວ່າລົດລົງຫຼາຍເຕີບແລ້ວເນາະ ກໍເຮັດໃຫ້ປະຊາຊົນ ຫຼືວ່າໃນເຂດທີ່ອ້ອມແອ້ມທີ່ບ່ອນນ້ຳຖ້ວມເນາະ ຄືຊາວບ້ານຕາແຫຼວ ໝູ່ບ້ານນາກະທາງນີ້ກໍດີມົກດີໃຈແລ້ວ ນ້ຳລົງວ່າຊີ້ເນາະ ຕຶກຈະດຸ້ງພ້ອມແລ້ວນີ້ຮະ. ໄດ້ຢູ່ບໍ່? ເພິ່ນຕຶກຈະດຸ້ງ ພໍ່ແມ່ພີ່ນ້ອງເອີຍ ເຫັນບໍ່ ນ້ຳລົດລົງແຮງແລ້ວເນາະ ແຕ່ເກົ່າຫັ້ນຢູ່ບ່ອນນີ້ ໄດ້ຢູ່ບໍ່? ໄດ້ບໍ່? ເອົາ ໄດ້ບໍ່? ຢາມມອງຫັ້ນ ຢາມນະແມ່ ນີ້ ຫາເສື້ອມອງໄປເລີຍເຮົາ ເຮົາເສື້ອແຖວແຄມກໍຍັງຖືເນາະ. ໂອ້ຍ ພໍ່ແມ່ພີ່ນ້ອງ ບັນຍາກາດນີ້ກໍຄືຂີ່ເຮືອໄປໄດ້ເລີຍນະເນາະ ຍັງຂີ່ເຮືອໄດ້ຢູ່ ແຕ່ວ່າຂີ່ລົດຈັກກໍໄປເບິ່ງນີ້ແຫຼະນີ້ ຊິຮອດຂົວສູງພຸ້ນແລ້ວ ແຕ່ເຮົາຊິໄປກໍ ບ່ອນນີ້ເຂົາບໍ່ໄດ້ໃຊ້ເນາະ. ນ້ຳແມ່ນລົດລົງຫຼາຍແລ້ວເດີເນາະ ເສັ້ນທາງບ້ານຕາແຫຼວເນາະ ຕາແຫຼວແກ້ງກອກ ກໍຖືວ່າໄປໄດ້ແລ້ວນີ້ ລົດຈັກນີ້ຖືວ່າໄປໄດ້ແລ້ວ ເບິ່ງເພິ່ນນີ້ຂີ່ມາຕັ້ງແຕ່ແກ້ງກອກເດ້ ລົດໃຫຍ່ກໍມາໄດ້ເດ້ນະທຸກຄົນ. ເພິ່ນເລີຍຈະໄປ ໄປໄດ້ເດີນີ້ເດີ ນີ້ເດ້ ລົດຈັກກໍແລ່ນໄປອີກແລ້ວ. ໂອ້ ປ້ຳນ້ຳມັນເພິ່ນເລີກກັນ ເພິ່ນອັນນັ້ນແຫຼະເດ້ນີ້ ເພິ່ນໜ້າຈະເປີດຢູ່ເນາະ. ໂອ້ ເນາະ ໜ້າຈະໄປໄດ້ແຫຼະນີ້. ໂອ້ ມີລົດໄຖໃໝ່ອີກເນາະ ໄປໄດ້ ໄປໄດ້ທຸກຄົນເນາະ. ເບິ່ງຈາກສະພາບນ້ຳກໍລົດລົງຫຼາຍເນາະ. ເອົາ ແຊເບາະຕໍ່ກັນເດີ ບ້ານຕາແຫຼວແມ່ນນ້ຳລົດລົງແລ້ວເນາະ ຖືວ່າໄປໄດ້ແລ້ວເນາະ. ແຖວນີ້ນີ້ກໍຍັງຂີ່ໄປໄດ້ສະດວກຢູ່ເນາະ ແຖວປ້ຳນ້ຳມັນ ກາຍປ້ຳມາ ໃກ້ຊິຮອດຂົວສູງແລ້ວ ຮອດຂົວສູງແລ້ວເນາະ. ເອົາ ໄປໄດ້ເດີເນາະ ເຫັນລົດເພິ່ນແລ່ນໄປແລ່ນມາຢູ່ ລົດໃຫຍ່ກໍໜ້າຈະໄປໄດ້ຢູ່ ເຫັນໄປສອງສາມຄັນແລ້ວໄດ໋. ອັນນີ້ກໍລົດໄຖນີ້ກໍຄືຊິໄປໄດ້ຢູ່ນີ້ ເຮົາໄປທົດສອບເບິ່ງນ້ຳຢູ່ເດີ. ລາຍງານສະພາບນ້ຳ ມື້ນີ້ກໍເປັນມື້ວັນທີ 25 ເນາະ. ໄປສູ່ທາງໂຮມ ໜາວແມ່ນຈັງແລ້ວນີ້. ສົງໄສເພິ່ນມາແຕ່ເດິກແດ່ເດ້ ເພິ່ນໜາວຕຸ້ມຜ້າຫົ່ມ. ໂອ້ ລຸຍນ້ຳ ລຸຍນ້ຳທຸກຄົນ ຮອດເຊີແລ້ວ. ອັນນີ້ສູງແຕ່ຢູ່ທາງກາງເນາະ. ຫອຍມີຫຼາຍຄືຢູ່ຊຽງຫົ່ມເນາະ ຊຽງຫົ່ມຫອຍຫຼາຍອີ່ຫຼີ. ໄດ້ຢູ່ບໍ່? ຈັກໜ້ອຍຊິມາຕຶກນຳ. ສະພາບນ້ຳກໍຍັງຫຼາຍຢູ່ ໂອ້ ແຕ່ວ່າໄດ້ລຸຍໄປເນາະ. ເຮັດຈັ່ງໃດລະບາດນີ້ ເຮັດຈັ່ງໃດແຫຼະ? ຈອດຢູ່ນີ້ບໍ່? ຈອດນີ້ກ່ອນກໍໄດ້. ໂອ້ ເຮັດໄດ້ເລີຍລະ ມັນຊິຮອດຢູ່ບໍ່ແຫຼະ? ມັນຊິຮອດຢູ່ບໍ່ແຫຼະ? ຮອດຊະ ພຸ້ນ ຮອດ ໄປບໍ່? ໄປກໍໄປເນາະ ນ້ຳມັນກໍຫຼາຍຢູ່. ໄປເລີຍ ເອົາ ບໍລິການແກະ ຮະ ຮັລໂຫຼ ລົດຈັກເດີ ໄປຫຼິ້ນຢູ່ເສີ. ໄປເດີ ໄປເດີ ໄປພຸ້ນບໍ່? ຢ່າເຫັນກະເຮັດແນວເລີ ສາວປ້ອນຂໍອ້ອນນີ້ແຫຼະ. ເຫຼືອອອກກໍໄດ້ ເຫຼືອອອກກໍຍັງປິວເລີຍ. ບໍ່ ເຫຼືອກໍຕົກ ແລ້ວກໍຕົກໃນກາງນີ້. ຈັກຜູ້ມັດກໍມັດຄັກມັດແນ່ ເຮັດຄືມັດໂຮນີ້ແຫຼະ. ບໍ່ ເຫຼືອອອກຂ້າງຫຼັງ. ຮະ ຂຶ້ນຫຼັງຄາ. ຈອດ ຈອດ ຈອດຊະ ໄປບໍ່? ໄປເລີຍ ໄປເລີຍຊະ ຄ່ອຍໆໄປນີ້ແຫຼະເຮົາ. ເສື້ອເລກ 2 ໄປເລີຍພວກລູກ ເສື້ອເລກ 2 ຢ້ານນ້ຳມັນເປັນຂຸມ. ໂອ້ຍ ຕາຍຄັກ ຄືມັດກໍໄດ້. ທຳໄມເຖິງມັດຢ່າງນີ້? ເອັດ ເພິ່ນຍໍຂຶ້ນແລ້ວເດີນະ. ໂອ້ໂທ້ ໄດ້ຢູ່ ພໍໄດ້ເກັບຢູ່ເພິ່ນວ່າ. ທາງຊຽງຫົ່ມມັນຫຼາຍເນາະ. ເຂົາຕຶກທາງຊຽງຫົ່ມມັນຫຼາຍ ຫຼາຍແລ້ວ. ນ້ຳເລີ່ມລົງແລ້ວ ເພິ່ນກໍເລີ່ມອັນນັ້ນແລ້ວ. ລົດຈັກໄປໄດ້ຢູ່ບໍ່ວະ? ໄດ້. ອັນນີ້ເຫັນເອົາຈັກເຂົ້າມາ. ແມ່ນແລ້ວ ລົດຈັກອັນນັ້ນ ລົດເຮົາທີ່ມັນຕ່ຳ. ເງງ ເຫັນແລ້ວບໍ່ເງງ? ໄປແລ້ວເນາະ. ບໍ່ ເພິ່ນອັນສ້າງໄວ້ສອງອັນເດ້. ເອົ້າ ຢ່າເຫັນໂລກກວ້າງກັນມາເບິ່ງ. ເປີດອອກແຕ່ຊ່ຳນີ້ແຫຼະ ຢ່າເປີດກວ້າງແຮງ. ວ້າ ພວກລອຍກໍມາຢູ່ທາງນີ້ ລອຍນີ້ ລອຍ. ພານ້ອງໆເພິ່ນມາເບິ່ງນ້ຳ. ມາເຫັນແລ້ວຕອນນີ້ນະ. ກໍຖືວ່າໄປໄດ້ຢູ່ເນາະ ເບິ່ງກັນເນາະ. ອັນລະຈັນເຮົານີ້ໄປບໍ່ໄດ້ ຕາຍ. ຄ່ອຍໆເດີ ເປັນຄືນ ເຮັດ ເຮັດ ບໍ່ຈອດ ບໍ່ຈອດກໍເດີ. ນ້ຳຫຼາຍບໍ່ທາງພຸ້ນກະ? ໄປໄດ້ເນາະ. ເຈົ້າໄປເດີ ເອົ້າ ເລື້ອຍ. ເຈົ້າຖືສັ່ງເດ້ ພາໄຊ ພາໄຊ. ນ້ຳຫຼາຍບໍ່ທາງພຸ້ນ? ມີແຕ່ຢູ່ນີ້ເນາະ. ໄປເລາະເບິ່ງນ້ຳ. ໄປໄດ້ຢູ່ທຸກຄົນເດ້. ນ້ຳກໍມີແຕ່ແຫ້ງເບິດເລີຍນີ້. ເສັ້ນທາງຕາແດວແກ້ງກໍເດີ ນ້ຳລົດລົງແລ້ວ. ລົດຈັກສາມາດໄປໄດ້ເນາະ ແຕ່ວ່າພວກລົດ PCX ລົດອັນຄິກ ລົດອັນນີ້ນີ້ ກະຊິຍາກໆແດ່ຈັກໜ້ອຍເດີ ມັນມີບ່ອນເລິກແດ່ນະ. ກາຍໂຄລົງມາມັນຊິເລິກຢູ່ບ່ອນນັ້ນ ແຕ່ວ່າແຖວນີ້ຫັ້ນຊິຕື້ນຢູ່ ໄປໄດ້ຢູ່ແຖວນີ້. ລົດໄຖເຮົາກໍໄປ ວ່າເຮົາກໍໄປໄດ້ຢູ່ນີ້ ໄປຢູ່. ອ້າວ ໄປບາດນີ້. ບັກລອຍບໍ່ຊິລົງຫຼິ້ນນ້ຳນີ້ເຮີ ລອຍ ລົງບໍ່? ແລ້ວບັກລອຍຫະ ມັນລົງແລ້ວບໍ່ຈັກ. ຄືມີມາຢູ່ທາງນີ້ແຫຼະ. ໃຄແຕ່ວ່າອັນທາງມັນມີຄາດເນາະ. ກໍຖືວ່າທາງຢາງເຂົາເຮັດຄັກຢູ່. ອໍ ທາງນັ້ນແຫຼະ ເອົາຂະໜົມຫຍັງມາກິນມາດິ. ໝໍນີ້ກິນຜູ້ດຽວເວີຍ. ເກັບຫອຍເຊີຣີເດີ ເກັບເອົາ. ຢ່າລືມເກັບຫອຍເຊີຣີເດີລອຍ. ເມືອຕັ້ງແຕ່ກັນມາ. ເດ້ໄຂ່ເອີຍ. ໄຂ່ຫອຍເຊີຣີ. ແຕ່ເກີດ ເວົ້າເປັນຕາສົງສານເດ້ ແຕ່ເກີດພຸ້ນ. ໂອ້ ອັນນີ້ກໍໄມ່ໄດ້ຮອດຄືກັນແຫຼະ ແກ້ງກໍ ບັກລອຍເດ້ກໍໄປຮອດຄືກັນ. ໜ້າກະທາງແມ່ນຈົມນ້ຳເລີຍ. ນ້ຳຖ້ວມໝົດ. ນ້ຳກໍຫຼາຍຢູ່ທຸກຄົນເອີຍ. ມັນພັດໄປເລີຍນະ. ກະບ່ອນນີ້ເນາະ ມັນຫຼາຍເນາະ. ຮະ? ໄປໄດ້ກະ ມັນຕ່ຳເດ້ນີ້ ມັນໄປຕາມຄູອັນນີ້ໄດ້ຢູ່ດອກ. ຢູ່ບ່ອນສາມທໍ່ນີ້ກະນ້ຳຫຼາຍຢູ່ເດີທຸກຄົນເດີ. ອ້າວ ອັນນີ້ແມ່ນຢູ່ສາມທໍ່ເດີ ນ້ຳກະຊິຫຼາຍເຕີບຢູ່ ແຕ່ກະສາມາດໄປໄດ້ເນາະ. ນີ້ ໄປໄດ້ຢູ່ ລົດຈິກກະໄປໄດ້ຢູ່ ເຫັນເພິ່ນລຸຍມາຢູ່ນີ້ເດ້. ລົດໄຖກະໄປໄດ້. ປໄດ້ຢູ່. ໄປເວຢູ່ເຊີເຮົາ? ໄປກັບຢູ່ເຊີ? ກັບຢູ່ນີ້ໄດ້ບໍ່? ໄດ້ບໍ່? ໂອ້ ໄປກັບຢູ່ພຸ້ນ. ຂຶ້ນໂຄກໍໄດ້ພຸ້ນ ໄປລົງຢູ່ພຸ້ນ. ກະຊິປະມານມື້ນີ້ກະຊິລົງນະນ້ຳ ດຽວເບິ່ງຈັກສະພາບນ້ຳ. ພາມາກ່ອນ. ເກັບ. 8 ໂຕນ ຢູ່ໃນຄາດ ມັນລຸ. ມັນລຸຊື່ໆ. ໂຢ ໂຢ ໂຢ. ຮະ? ກັບໄປໃສ່ອີກ. ເຈາະໄປເລີຍທຸກຄົນ ຂາດເລີຍ. ໂອ້ຍ ເສຍຫາຍໜັກເລີຍ ຝົນຕົກຟ້າລົງວ່າຊິ ນ້ຳເຈິ່ນນ້ຳເຊາະ. ແຮງແຊບໝົດລະ ຈົນຊິໝົດ ຈົນຊິໝົດແລ້ວເນາະ. ນັ້ນເວຢູ່ທາງໜ້າເລີຍ. ໄທກໍ ນີ້ແຫຼະ ບອກເຂົານີ້ກໍໄດ້ແລ້ວນະ. ເວນີ້ກໍໄດ້ຄືກັນ ໂຄ້ງໄປທາງລົດໄທກໍເວເລີຍ ໂຄ້ງແອບໆໄປທາງລົດເຂົາ. ໂຄ້ງເລີຍ. ເບິ່ງລົດຂ້າງຫຼັງເດີ. ເວໃຫ້ມັນຕົກຂຸມລຸ່ມເລີຍນີ້. ໂອ້ຍ ໝໍລອຍຮ້ອງກາກໆຂຶ້ນອີກແລ້ວເນາະ. ໂດຍສານກະລາງເນາະ ໂດຍສານກະລາງ ກະລາງຕາແລວເນາະ ກຳລັງຊິໄດ້ມຸ່ງໜ້າເມືອຕາແລວ ເມືອກະລາງ ບາດນີ້ ມາສົ່ງຄົນໂດຍສານຮຽບຮ້ອຍ. ອັນນີ້ຄືໂດຍສານຂອງເຮົາເນາະ ກໍຄືໂດຍສານຂອງເຮົານີ້ແຫຼະແມ່ນໄດ້ມຸງຫຼັງຄາຄັກແນ່ເດີ. ເນາະ ຮອດຈຸດໝາຍປາຍທາງມາສົ່ງຄົນແລ້ວກັບເມືອ. ເອົາລົດ ໂດຍສານເຮົານີ້ສົ່ງຮອດແຕ່ຕາແລວເນາະ ບ້ານກະລາງຕາແລວ ຊິໄດ້ກັບເມືອແລ້ວເດີ. ຫ້ອງແຖວແມ່ນມຸງຄັກແນ່ເດີນີ້ ມຸງຫຼັງຄາຄັກແນ່ ບໍ່ຕ້ອງຢ້ານເປ້ເດີ ຮັບປະກັນໄດ້ໂຕນີ້ ນ້ຳກໍມີຢ້ານເນາະ ລຸຍໂລດນ້ຳກໍໄດ້. ຮອດສົ່ງຄົນຮອດຈຸດໝາຍປາຍທາງແລ້ວເຮົາກໍກັບ. ອັນນີ້ ຢາກລົງເຮັດແນວໃດ? ລົງນະແມ່ ຊິຖ້າດອກ. ບໍ່ຄ່ອຍຊິຖ້າຢູ່ຕາແລວພຸ້ນ. ໄປລົງ ຮອດຮອຍກ່ອນຊັ້ນ ຄັນວ່າຈັ່ງຊັ້ນກໍໄດ້ ຕຽມແລ່ນເດີ. ອ້າວ ບັດນີ້ກໍຄືສິ່ງທີ່ເປັນປະຫວັດສາດກໍໄດ້ຍຸບໂຕລົງໄປແລ້ວເນາະ ຄືນ້ຳຖ້ວມກໍໄດ້ລົດລົງແບບກະທັນຫັນເລີຍທຸກຄົນເລີຍເນາະ. ສະດຸ້ງໄຟມັນປະຢູ່ຫັ້ນ. ສະດຸ້ງຄາງຄົກ ແບບໃຫ້ແບບຍຸບໂຕລົງກະທັນຫັນໃນຄ່ຳຄືນເລີຍນະ ເວົ້າງ່າຍໆກໍໄດ້. ກໍເຮັດໃຫ້ປະຊາຊົນ ຫຼືວ່າອັນພໍ່ຄ້າຊາວຂາຍກໍສາມາດສັນຈອນ ຫຼືວ່າຮັບເຄື່ອງຮັບຂອງໄປໄດ້ສະດວກສະບາຍແລ້ວຕອນນີ້. ກໍຍັງມີບາງບ່ອນທີ່ວ່າໄປບໍ່ໄດ້ເນາະ ກໍຄືນ້ຳຍັງຫຼາຍເນາະ. ເປັນຈັ່ງໃດກໍລໍຕິດຕາມ ແລະ ໃຫ້ກຳລັງໃຈຕອນຕໍ່ໄປເດີພີ່ໆທຸກຄົນເນາະ. ຕອນນີ້ແມ່ນເຮົາຊິໄດ້ຈົບຄລິບ ຈົບວິດີໂອໄວ້ຊ່ຳນີ້. ຕິດຕາມ ແລະ ໃຫ້ກຳລັງໃຈໃຫ້ເຮົາເນາະ ບ່າວບ່າງຊ່ອງຢູທູບ ພໍ່ແມ່ພີ່ນ້ອງເອີຍເນາະ. ຊິໄດ້ຈົບໄວ້ເປັນຊ່ຳນີ້ ລ່ຳລາໄປແລ້ວເນາະ. ສະຫວັດດີ ສະບາຍດີເບິດທຸກຄົນ. ປາເຂັງບໍ່ນະ? ແມ່ນນະ ປາເຂັງຫຼືໃບໄມ້? ໂອ້ຍ ໃບໄມ້ເນາະ ຕາຫຼາຍ ຄິດວ່າແມ່ນປາເຂັງຢູ່ດອກ ຄິດວ່າແມ່ນປາບືນເດ້ ມັນບືນມາຂ້າມເບິ່ງນີ້. ນີ້ລອຍຢູ່ນີ້ເດີ ລອຍ.